ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະຫຍິບຍົກເອົາເລື່ອງໜຶ່ງມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ລະຫວ່າງສະຫະລັດອາເມລິກາກັບຈີນ, ທ່ານຜູ້ຊົມ. ໂດຍສະເພາະຂ້າພະເຈົ້າຈະເລົ່າກ່ຽວກັບເລື່ອງທີ່ເຮັດໃຫ້ອາເມລິກາຕົກສະທ້ານຢ້ານກົວຕໍ່ປະເທດຈີນນັ້ນວ່າ ມັນມີຫຍັງກັນແທ້, ທ່ານຜູ້ຊົມ, ອາເມລິກາຈຶ່ງຢ້ານກົວຈີນເຖິງຂະໜາດນີ້ ແລະ ປະກາດວ່າຈີນນັ້ນເປັນສັດຕູຍຸດທະສາດຂອງສະຫະລັດອາເມລິກາໄປແລ້ວ. ແຕ່ທີ່ແນ່ໆ ສິ່ງທີ່ເຮັດໃຫ້ສະຫະລັດອາເມລິກາຢ້ານກົວຈີນນັ້ນກໍຄືຂະໜາດ ແລະ ປະລິມານນັ້ນເອງ, ທ່ານຜູ້ຊົມ. ອັນທີໜຶ່ງທີ່ເຮັດໃຫ້ສະຫະລັດອາເມລິກາຢ້ານຈີນນັ້ນກໍຄືຂະໜາດນັ້ນເອງ. ຖ້າເວົ້າເລື່ອງຂະໜາດກ່ຽວກັບຈີນແລ້ວ ກໍຕ້ອງບອກວ່າປະເທດຈີນນັ້ນຢືນຢູ່ໃນແຖວໜ້າຂອງໂລກ. ບໍ່ວ່າຈະເປັນທາງດ້ານປະຊາກອນ, ຂະໜາດຂອງປະເທດ, ຂະໜາດເສດຖະກິດ, ກໍລ້ວນແລ້ວແຕ່ຢືນຢູ່ແຖວໜ້າຂອງໂລກ. ຍ້ອນຈຸດພິເສດທາງດ້ານຂະໜາດນີ້ ຈຶ່ງເຮັດໃຫ້ສະຫະລັດອາເມລິກາ ແລະ ຊາດຕາເວັນຕົກອື່ນໆນັ້ນ ເກີດອາການຕົກສະທ້ານຢ້ານກົວປະເທດຈີນຂຶ້ນມາ. ເພາະໃນອະດີດທີ່ຜ່ານມານັ້ນ ມັນໄດ້ພິສູດໃຫ້ຫຼາຍໆປະເທດເຫັນແລ້ວວ່າ ປະເທດຈີນນັ້ນມີຄວາມຍິ່ງໃຫຍ່ຫຼາຍພຽງໃດ. ເຊິ່ງໂຕຢ່າງ ຫຼື ໂຕຊີ້ວັດຊັ້ນດີກ່ຽວກັບຂະໜາດຂອງປະເທດຈີນນັ້ນ ກໍໜ້າຈະແມ່ນກຳແພງເມືອງຈີນ, ພະລາຊະວັງຕ້ອງຫ້າມ, ວັນນະກຳສາມກົກ ແລະ ລະບອບການປົກຄອງຂອງຈິນຊີຮົງເຕ້ ເປັນຕົ້ນ. ສິ່ງເຫຼົ່ານີ້ລ້ວນແລ້ວແຕ່ໄດ້ສະແດງໃຫ້ພວກເຮົາເຫັນເຖິງຂະໜາດ ແລະ ຄວາມຍິ່ງໃຫຍ່ຂອງປະເທດຈີນໄດ້ເປັນຢ່າງດີ. ນອກຈາກຊາດຕາເວັນຕົກຈະມີຄວາມຕົກສະທ້ານຢ້ານກົວຕໍ່ຂະໜາດຂອງປະເທດຈີນແລ້ວ, ສິ່ງໜຶ່ງທີ່ເຮັດໃຫ້ຊາດຕາເວັນຕົກ, ໂດຍສະເພາະສະຫະລັດອາເມລິກາ ຢ້ານກົວປະເທດຈີນຫຼາຍນັ້ນກໍຄືປະລິມານ. ພວກເຮົາຕ້ອງຍອມຮັບນຳກັນແບບຕົງໆວ່າ ນອກຈາກຈີນຈະມີຄວາມໄດ້ປຽບທາງດ້ານຂະໜາດແລ້ວ, ຈີນເອງກໍຍັງສາມາດຜະລິດສິ່ງຂອງຕ່າງໆໄດ້ໃນປະລິມານທີ່ຫຼາຍ ໃນເວລາທີ່ຈຳກັດ ຫຼື ເວລາໜ້ອຍທີ່ສຸດໄດ້ນຳອີກດ້ວຍ. ຕົວຢ່າງກອງທັບເຮືອ ແລະ ກອງທັບອາກາດຂອງປະເທດຈີນ ຫຼື ຕົວຢ່າງອື່ນໆ. ໃນເມື່ອກ່ອນນັ້ນ, ສະຫະລັດອາເມລິກາໄດ້ມອງຂ້າມຄວາມຍິ່ງໃຫຍ່ຂອງກອງທັບເຮືອ, ກອງທັບອາກາດຂອງປະເທດຈີນ, ໂດຍສະເພາະແມ່ນອຸດສາຫະກຳທາງການທະຫານຂອງປະເທດຈີນເປັນຕົ້ນ. ແຕ່ມາຮອດເວລານີ້, ຈີນນັ້ນໃຊ້ເວລາພຽງບໍ່ພໍເທົ່າໃດປີ ກໍສາມາດຜະລິດເຮືອບິນສູ້ຮົບ, ເຮືອບັນທຸກເຄື່ອງບິນ, ເຮືອດຳນ້ຳ, ອາວຸດໄຮເປີໂຊນິກ ແລະ ລະບົບປ້ອງກັນໄພທາງອາກາດຂັ້ນສູງໄດ້ໃກ້ຄຽງ ຫຼື ລ້ຳໜ້າກວ່າກອງທັບຂອງສະຫະລັດອາເມລິກາໄປແລ້ວ. ທີ່ສຳຄັນ, ຈີນນັ້ນດັນຜະລິດອອກມາໄດ້ໃນປະລິມານທີ່ຫຼາຍນຳອີກດ້ວຍ, ເຊິ່ງເລື່ອງນີ້ໄດ້ສ້າງຄວາມວິຕົກກັງວົນຕໍ່ອາເມລິກາ ແລະ ຊາດຕາເວັນຕົກເປັນຢ່າງຍິ່ງ, ຈົນເຮັດໃຫ້ອາເມລິກາໃນເວລານີ້ນັ້ນໄດ້ອອກມາປະກາດໃຫ້ປະເທດຈີນນັ້ນກາຍເປັນສັດຕູຍຸດທະສາດຂອງອາເມລິກາໄປເປັນທີ່ຮຽບຮ້ອຍແລ້ວ. ຖັດມາ, ສິ່ງທີ່ອາເມລິກາຢ້ານກົວ ແລະ ຫວາດລະແວງຈີນຫຼາຍທີ່ສຸດນັ້ນກໍຄື ຄວາມໄວໃນການພັດທະນາ ແລະ ການຜະລິດນັ້ນເອງ. ຂ້າພະເຈົ້າຈື່ໄດ້ວ່າໃນຍຸກທຳອິດຂອງທ່ານ ສີຈິ້ນຜິງ ດຳລົງຕຳແໜ່ງປະທານາທິບໍດີຂອງປະເທດຈີນນັ້ນ, ທ່ານໄດ້ມີຄຳຂວັນຄຳໜຶ່ງເກີດຂຶ້ນມາ, ນັ້ນກໍຄື Made in China ໝາຍຄວາມວ່າທຸກສິ່ງທຸກຢ່າງຈະຜະລິດອອກຈາກປະເທດຈີນເປັນຕົ້ນ. ຫຼັງຈາກນັ້ນກໍມີສິນຄ້າຈີນປະເພດຕ່າງໆວາງຂາຍໃນຂອບເຂດທົ່ວໂລກ, ນັບຕັ້ງແຕ່ໄມ້ຈິ້ມແຂ້ວຈົນຮອດຍານອາວະກາດເປັນຕົ້ນ. ເລື່ອງນີ້ກໍເປັນອີກຫົວຂໍ້ໜຶ່ງທີ່ເຮັດໃຫ້ຊາດຕາເວັນຕົກ ແລະ ສະຫະລັດອາເມລິການັ້ນມີຄວາມເປັນຫ່ວງກັງວົນກ່ຽວກັບປະເທດຈີນ. ແລະ ອັນຖັດມາກໍຄືລາຄານັ້ນເອງ, ທ່ານຜູ້ຊົມ. ສຳລັບລາຄາສິນຄ້າທີ່ຜະລິດຈາກປະເທດຈີນນັ້ນ ຖືວ່າມີລາຄາຍ່ອມເຍົາ, ເຮັດໃຫ້ຄົນສ່ວນໃຫຍ່ສາມາດເຂົ້າເຖິງຕະຫຼາດ ແລະ ສິນຄ້າປະເພດຕ່າງໆໄດ້ຢ່າງທົ່ວເຖິງ. ສິ່ງນີ້ພວກເຮົາກໍຕ້ອງຍອມຮັບວ່າສິນຄ້າຈາກປະເທດຈີນນັ້ນມີຫຼາກຫຼາຍຢ່າງໃຫ້ເລືອກ ແລະ ສິ່ງເຫຼົ່ານັ້ນມັນກໍກ່ຽວຂ້ອງກັບການດຳລົງຊີວິດປະຈຳວັນຂອງພວກເຮົານຳອີກດ້ວຍ, ເຊິ່ງສິນຄ້າເຫຼົ່ານັ້ນມັນສາມາດຕອບໂຈດແກ່ຜູ້ຊົມໃຊ້ໄດ້ເປັນຢ່າງດີ. ແລະ ທີ່ສຳຄັນ, ລາຄາສິນຄ້າຈາກປະເທດຈີນນັ້ນ ມັນດັນມີລາຄາຖືກກວ່າສິນຄ້າທີ່ຜະລິດຈາກປະເທດສະຫະລັດອາເມລິການຳອີກດ້ວຍ. ຈາກສິນຄ້າຂອງຈີນທີ່ມີລາຄາຖືກນີ້ ເຮັດໃຫ້ສິນຄ້າທີ່ຜະລິດໃນຊາດຕາເວັນຕົກ, ໂດຍສະເພາະໃນສະຫະລັດອາເມລິການັ້ນ ບໍ່ສາມາດແຂ່ງຂັນກັບສິນຄ້າຂອງປະເທດຈີນໃນຕະຫຼາດໂລກໄດ້. ສ່ວນວ່າຜູ້ບໍລິໂພກນັ້ນກໍຫັນໄປຊື້ສິນຄ້າຈາກປະເທດຈີນຫຼາຍຂຶ້ນ, ຈົນເຮັດໃຫ້ອາເມລິການັ້ນເກີດອາການຄັບແຄ້ນແໜ້ນໃຈຕໍ່ປະເທດຈີນຂຶ້ນມາທັນທີ, ທ່ານຜູ້ຊົມ. ດັ່ງນັ້ນຈຶ່ງຕັ້ງເປົ້າໝາຍຕ້ອງໂຄ່ນລົ້ມປະເທດຈີນລົງໃຫ້ໄດ້, ບໍ່ວ່າຈະເຮັດດ້ວຍວິທີໃດກໍຕາມ, ທ່ານຜູ້ຊົມ. ສະບາຍດີ.